ເຈົ້າວ່າສະຕອຍເມືອນະ? ສະຕອຍຄືຈະມຸຍ ມຸຍ ສອງເດ້ບັດນີ້ ມຸຍ ບາດ ບາ ໄປ ປູນ ປູນ ເຊົາ ເຊີງນີ້ຍັງຫ້າບໍ່? ຍັງຫ້າເຊີງ ຫົກເຊີງ ຫົກຕົວພີ້ ເປີດເຊີງ ຕະເປີດ ຫົກ ເຈັດເດ້ບັດນີ້. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງປ້ອງປາຍ. ມື້ນີ້ຂໍຫໍ່ໜ້າຫໍ່ຕາແດ່ພີ່ນ້ອງ ເພາະວ່າອາກາດໜາວແຮງນະ ມັນເປັນຕອນຄ່ຳ 5 ໂມງ 5 ໂມງເຢັນນະ ອາກາດໜາວແຮງອີ່ຫຼີ ເພາະວ່າລືມໃສ່ເສື້ອກັນໜາວມາ ກໍເລີຍວ່າຫໍ່ໜ້າຫໍ່ຕາແດ່ພີ່ນ້ອງ. ກໍຍັງຢູ່ທີ່ໝູ່ບ້ານຊົນນະບົດຄືເກົ່າພີ່ນ້ອງເອີຍ ຍັງບໍ່ທັນໄດ້ເດີນທາງໄປທາງໃດ ກະເກາະຕິດກັບວິຖີຊີວິດຂອງຊາວບ້ານເຂດນີ້ຄືເກົ່າລະ. ສະແຫງດເນາະ ສະແຫງດລຶ ເມືອແຕ່ເບືອນເປາະທະໄລວະ? ແຍະນຶມ ເຈາະປວງໝົດລະ. ໄດ້ຂາຍແລ້ວບໍ່ມັນນະ? ຮະ? ຍັງບໍ່ທັນຂາຍຈັກເທື່ອ. ກຳລັງປູກໃໝ່ນີ້. ປູກດຽວນີ້. ປູກບ່ອນໃດປູກນະ? ນ້ຳເຊບໍ່? ນ້ຳເຊ. ເວົ້າເລື່ອງອາກາດໜາວນະ ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ. ອາກາດແປປວນຕະຫຼອດ. ມື້ວານ ມື້ກ່ອນກະອຸ່ນໆຂຶ້ນນະ ເຫັນແດດເດ້. ມື້ວານນີ້ກະໜາວ ບໍ່ເຫັນແດດ ແຕ່ວ່າບໍ່ສ່ຳມື້ນີ້. ມື້ນີ້ໜັກແຮງອີ່ຫຼີພີ່ນ້ອງ. ອຸນຫະພູມລົງຮອດ 14 ອົງສາ ຕອນນີ້ 5 ໂມງເຢັນນະ. ແຕ່ບໍ່ຮູ້ວ່າກາງຄືນມັນຊິລົງອີກຈັກອົງສາ. ຄືຊິລົງປະມານ 12 ຫຼື 10 ອົງສາພຸ້ນແຫຼະ ມື້ແລງນີ້ພີ່ນ້ອງເອີຍ. ສະແຫງດແຮງເນາະ. ບໍ່ແລະດົງເມື່ອຍ ຕົວນີ້ບໍ່? ຢູ່ຈັກຄົນ? ເບີນກັບມັນແລ້ວບໍ່ເມື່ອຍນະ? ກ່ອນໄປວຽກກ່ອນນະ. ກ່ອນຕະເປີດນະ. ຊິນະກໍກ່ອນ ຕະເປີດ ຕະເປີດ. ເທົ່າໃດຕະເປີດ? ຫົກບໍ່? ຫົກ. ອັນເຈົ້ານັບເບິ່ງດູແຕ່ໜຶ່ງຮອດຫົກ ເອົາແຕ່ໃດ? ໜຶ່ງວ່າໄດ້ໜຶ່ງນີ້ ໜຶ່ງມັນຜູ້ຊາຍ. ໃຫ້ເຈົ້ານັບເປັນພາສາເຈົ້ານະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນພາສາເຈົ້າວ່າໄດ້ ນັບເບິ່ງດູ. ໜຶ່ງວ່າໄດ້ໜຶ່ງນີ້ ໜຶ່ງຜູ້ຊາຍ ສອງຜູ້ຊາຍ ສາມຜູ້ຊາຍ ສີ່ຜູ້ຊາຍ. ບໍ່ແມ່ນ. ໂອ້ ເຂົ້າໃຈຄົນລະເລື່ອງລະພີ່ນ້ອງ ເພາະວ່າລາວບໍ່ຄ່ອຍຮູ້ພາສາລາວປານໃດ. ພາສາ ຄືພາສາກຶນີ້ ຄືປາຍວ່າໜຶ່ງເນາະ ພາສາເມືອຍນີ້ໜຶ່ງວ່າໄດ້ເກາະ ມຸບໍ່ ຫຍັງເກາະ ບ້າບໍ່? ຫຍັງໜຶ່ງນີ້ວ່າໄດ້ໃດ? ໜຶ່ງ ພາສາເຈົ້າວ່າໄດ້ ສະຕອຍເມືອຍນະ? ສະຕອຍຄືຈະມຸຍ ມຸຍ ສອງເດ້ບັດນີ້ ມຸຍ ບາດ ບາ ໄປ ປູນ ປູນ ເຊົາ ເຊີງນີ້ຍັງຫ້າບໍ່? ຍັງຫ້າເຊີງ ຫົກເຊີງ ຫົກຕົວພີ້ ເປີດເຊີງ ຕະເປີດ ຫົກ ເຈັດເດ້ບັດນີ້ ຫົກຄົນເດ້. ອັນນີ້ແມ່ນເຂົາເຈົ້ານັບເປັນພາສາເຂົາເຈົ້າຫຍັງເກາະ ມຸຍ ບາ ໄປ ປູນ ຕະປຶດ. ມຸຍ ບາ ໄປ ປູນ ເຊົາ ຕະປຶດ. ອັນນີ້ແມ່ນເຂົາເຈົ້ານັບເປັນພາສາເຂົາເຈົ້ານະພີ່ນ້ອງ. ບ່າວສູນກໍບໍ່ຮູ້ປານໃດ. ໂອ້ ອັນຕັກມາແຕ່ນ້ຳເຊພຸ້ນບໍ່ນະ? ນ້ຳສ້າງບໍ່? ສ້າງຫຼືເຊ? ນ້ຳເຊ. ລຸ່ມໆ ມີນ້ຳເຊໄດ໋ພີ່ນ້ອງ ລົງໄປທາງລຸ່ມນີ້. ເອົ້າ ຊິພາລົງໄປເບິ່ງກ່ອນເດີພີ່ນ້ອງເດີ ໄປເບິ່ງທ່ານ້ຳນະ ບາງເທື່ອເຈີຜູ້ສາວອາບນ້ຳນະ ເຈີບໍ່ເຈີກະລົງໄປເບິ່ງ ລອງເບິ່ງນະພີ່ນ້ອງເນາະ. ເອົ້າ ຊິຍ່າງລົງໄປລຸ່ມກ່ອນ. ບ່າວສົມບູນເຂົ້າໝູ່ບ້ານຊົນນະບົດບ້ານໃດກໍຕ້ອງໄດ້ຍ່າງເລາະເບິ່ງໄດ໋ພີ່ນ້ອງ ຍ່າງເລາະໃຫ້ພີ່ນ້ອງໄດ້ເບິ່ງວິວ ເບິ່ງວິຖີຊີວິດຂອງຊາວບ້ານ ວ່າຢາກເຂົ້າບ້ານໃດກໍເລາະເບິດທຸກຫຼັງຄາເຮືອນເລີຍນະພີ່ນ້ອງເອີຍ. ຄືເຂົ້າບ້ານນີ້ກະຊິພາພີ່ນ້ອງເລາະເບິ່ງຄືກັນ ເລາະເບິ່ງທົ່ວຄືກັນ. ໂອ້ ມາທາງນີ້ເພິ່ນຕາກແຂມພີ່ນ້ອງ. ອັນນີ້ແມ່ນສິນຄ້າຕາມລະດູການ ສ່ວນຫຼາຍແຂມຈະເປັນແຕ່ຊ່ວງນີ້ແຫຼະພີ່ນ້ອງ ຊ່ວງໜາວໆ ອາກາດໜາວນີ້ແຫຼະ ເດືອນ 2 ຫາເດືອນ 3 ນີ້ແຫຼະ ເດືອນ 4 ໄປກໍມັນຈະແກ່ແລ້ວກໍວິດນະ. ແຂມນີ້ເຂົາເຈົ້າກໍຂຶ້ນເອົາຢູ່ພູນພີ່ນ້ອງ ພູນ ຢູ່ພູຕົວນັ້ນ ຢູ່ຕີນພູພຸ້ນ ຢູ່ເທິງແທ້ກໍບໍ່ມີ ຢູ່ແຖວຕີນພູນີ້ມີແຂມນີ້. ແລ້ວກໍຊິພາພີ່ນ້ອງລົງໄປເບິ່ງທ່ານ້ຳພີ່ນ້ອງ ທ່ານ້ຳເຊເຂົາເຈົ້າ ໝ່ອງທີ່ເຂົາເຈົ້າເອົານ້ຳມາໃຊ້ມາກິນນະ. ມັນຢູ່ຈຸດໃດນະ ຂຶ້ນມາຈັ່ງເລາະເບິ່ງວິຖີຊີວິດຂອງເຂົາເຈົ້າຕໍ່ອີກພີ່ນ້ອງ. ນີ້ ລົງໄປທາງນີ້ລະ ທ່ານ້ຳ ຊິຮອດລະພີ່ນ້ອງ ທ່ານ້ຳ ທ່ານ້ຳປະຈຳບ້ານ ເຂົາເຈົ້າອາບຢູ່ຈຸດນີ້ລະ ເທິງກິນເທິງອາບ. ນີ້ພີ່ນ້ອງ ຮອດລະ ຖືວ່ານ້ຳກິນ ນ້ຳອາບ ນ້ຳໃຊ້ ກໍຢູ່ນີ້ແຫຼະພີ່ນ້ອງເອີຍ. ເຂົາເຈົ້າອາບຢູ່ນີ້ ຈຸດນີ້ແຫຼະ ນ້ຳເຊ ຫຼືວ່າຢູ່ລຸ່ມ ຢູ່ລຸ່ມກໍມີອີກຈຸດໜຶ່ງເດ້ ເປັນອີກທ່າໜຶ່ງອີກ ເຂົາເຈົ້າມັກລົງໄປອາບນ້ຳເນາະພີ່ນ້ອງ. ຄົນເຕັມຢູ່ຫັ້ນເດ້. ອັນນັ້ນແມ່ນເຂົາເຈົ້າລົງອາບນ້ຳນະພີ່ນ້ອງ. ນ້ຳນີ້ກໍເຢັນຂະໜາດໃດ ເພາະວ່ານ້ຳເຊມັນໄຫຼຜ່ານຫີນເດ້ພີ່ນ້ອງເອີຍ. ນ້ຳເຢັນ ແຕ່ວ່າອຸນຫະພູມ ຫຼືວ່າອາກາດພີ່ນ້ອງ ວ່າສົມມຸດວ່າຜິດ ອາກາດກໍເຢັນແທ້ໆ ກັບວິວງາມໆ. ວິວທຳມະຊາດນີ້ງາມ ບ້ານນີ້ ເປັນບ້ານແປະນ້ຳເຊ ແຕ່ວ່າບ້ານນີ້ນ້ຳບໍ່ເຄີຍຖ້ວມນະພີ່ນ້ອງ. ນ້ຳເຊຂຶ້ນຫຼາຍກໍຢ່າ ບໍ່ຖ້ວມ. ເອົາ ຫຼັງຈາກເບິ່ງທ່ານ້ຳແລ້ວແຫຼະພີ່ນ້ອງ ບ່າວສົມບູນກໍຊິພາພີ່ນ້ອງຂຶ້ນໄປເທິງອີກພີ່ນ້ອງເອີຍ ໄປເບິ່ງວິຖີຊີວິດຂອງຊາວບ້ານຕໍ່ ໄປເບິ່ງວ່າເຂົາເຈົ້າເຮັດອີ່ສັງຫັ້ນນະ. ຖ້າວ່າທ່ານ້ຳອາບ ບ່າວສົມບູນກໍຖ່າຍໃຫ້ພີ່ນ້ອງໄດ້ເບິ່ງແຫຼະ. ບັດນີ້ກໍເຂົ້າໄປບ້ານຕໍ່ອີກ ໄປເລາະບ້ານອີກພີ່ນ້ອງເອີຍ. ຈຸດແຄມນ້ຳເຊ ສ່ວນຫຼາຍເຂົາເຈົ້າກໍມັກປູກຢາສູບແຫຼະພີ່ນ້ອງ ເຂດນີ້ນະ. ນີ້ ຄືຢູ່ນີ້ຕີນບ້ານເຂົາເຈົ້າກໍຍັງປູກ ນີ້ສວນຢາສູບ. ອັນນີ້ມັນກໍຈະປູກບໍ່ຫຼາຍພີ່ນ້ອງເອີຍ ເພາະວ່າຢູ່ເທິງບ້ານດິນບໍ່ຄ່ອຍຊຸ່ມປານໃດນີ້. ອັນນີ້ນະແມ່ນຕົ້ນຢາສູບພີ່ນ້ອງ ເຂົາເຈົ້າປູກແບບບໍ່ໄດ້ຫົດນ້ຳເລີຍພີ່ນ້ອງເອີຍ. ນີ້ ຂີ້ດິນແຕກເຫີບຢູ່ແບບນີ້ກະ ແຕ່ວ່າບໍ່ຕາຍ ຍ້ອນວ່າມັນບໍ່ຄ່ອຍແດດເຂດນີ້ນະ ອາກາດກໍເຢັນ. ບາງເທື່ອກາງຄືນນ້ຳໝອກລົງ ນ້ຳໝອກລົງແຮງ ມັນກໍບໍ່ຕາຍນະ. ປູກຫຍັງກໍດີ ຜົນໄດ້ຮັບຖືວ່າຈະວ່າດີເດ້ພີ່ນ້ອງເອີຍ ດີພໍສົມຄວນເດ້. ສຳລັບປຸຍກະບໍ່ໄດ້ໃສ່ພີ່ນ້ອງ ເຫັນບໍ່? ເປັນດິນທຳມະຊາດ ປຸຍຢູ່ໃນດິນນີ້ເລີຍນະ ເປັນປຸຍຊີວະພາບ ຫຼືວ່າເປັນແບບດິນງາມກໍແມ່ນພີ່ນ້ອງເອີຍ ບໍ່ໄດ້ໃສ່ເລີຍປຸຍນີ້ນະ ບໍ່ເຖິງເລີຍນະ. ຖ້າວ່າເປັນນ້ຳເຊແຮງ ດິນຊາຍແຄມເຊນີ້ກໍຈະປູກແຮງ ຜົນໄດ້ຮັບແຮງຫຼາຍພີ່ນ້ອງ. ແນ່ ພໍຈະແລະນະປິ ອາບນ້ຳບໍ່? ເອີ ເຮົາຢູ່ໃສ ຢູ່ລຸ່ມນີ້? ເອົາເບິ່ງພີ່ນ້ອງ ບ່າວສົມບູນຊິນຳຫຼັງແມ່ເຖົ້າໄປເບິ່ງອີກ ວ່າລາວລົງໄປຕັກແບບໃດນະ. ລູກຫຼານໄປໃສແມ່ເຖົ້າ? ກ່ອນເຈົ້າ ພໍຈະແລະ ກ່ອນເຈົ້າ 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 ແລ້ວກໍຢາກກ່ອນ ກ່ອນ ເອີ ຕາເວີນ ມີແຕ່ກ່ອນເຈົ້າ ອັນ ມຽກແຊມ ເອີ ກ່ອນເຈົ້າ ກ່ອນເຈົ້າ ແລ້ວກໍຢາກກ່ອນທີ່ເມືອງນັ້ນ ເອີ ມີແຕ່ມຽກແຊມເນາະ ມຽກແຊມທີ່ມຽກຍົກຢາກັບບາລຳ ເອີ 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 ສະມຽງ ເອີ ມີແຕ່ສະມຽງພີ່ນ້ອງ ມ່ວນມຽກແຊມ ມີແຕ່ຜູ້ຊາຍ. ນີ້ແຫຼະພີ່ນ້ອງ ກັບມາເບິ່ງທ່ານ້ຳອີກເທື່ອໜຶ່ງ ເທື່ອທີສອງ. ນີ້ແຫຼະວິຖີຊີວິດຂອງເຂົາເຈົ້າກໍດີ. ລາວກໍຕັກໄປ ຢາກວ່າທັງກິນທັງອາບນັ້ນແຫຼະ. ນີ້ພີ່ນ້ອງເອີຍ ເຂົາເຈົ້າກໍເອົານ້ຳນີ້ແຫຼະໄປໃສ່ ຄືທຳແມ່ນັ້ນກໍມາເອົານີ້ ທັງນ້ຳກິນນ້ຳອາບ ເອົາເມືອກໍເຂົາເຈົ້າບໍ່ໄດ້ຕົ້ມເລີຍພີ່ນ້ອງເອີຍ ກິນແບບທຳມະຊາດເລີຍເດ້ ບໍ່ແມ່ນວ່າຊິຕົ້ມກິນແນວນັ້ນອັນນີ້ ບໍ່ເດ້ພີ່ນ້ອງເອີຍ. ເອົ້າ ເຮົາເຂົ້າບ້ານຕໍ່ອີກ. ບັນຍາກາດໃນບ້ານດີແຮງພີ່ນ້ອງເອີຍ ບັນຍາກາດງຽບສະຫງັດ ສະຫງົບ ມີຄວາມປອດໄພ 100 ສ່ວນ 100. ເຮົາຢູ່ນີ້ເຮົາຮູ້ສຶກແບບມີຄວາມປອດໄພແທ້ເດ້ພີ່ນ້ອງເອີຍ ແບບອຸ່ນໃຈນະ ບໍ່ຕ້ອງຄິດຢ້ານວ່າຊິມີໂຈນ ຫຼືວ່າຊິມີຄວາມວຸ່ນວາຍໃດໆນະ ບໍ່ມີນະພີ່ນ້ອງ. ຢູ່ແບບມີຄວາມສຸກ ສະຫງົບສຸກອີ່ຫຼີເດ້ພີ່ນ້ອງເອີຍ. ວ່າແຕ່ລະປີນະ ເອີ ກ່ອນນີ້ເຖາະ ພໍຕະແລະກ່ອນ. ສ່ວນຫຼາຍເຂົາເຈົ້າມີລູກຜູ້ຍິງນະພີ່ນ້ອງ ເຂົາເຈົ້າຈະໄປຢູ່ເຮືອນຜົວເດ້ ເຂດນີ້ນະ. ຖ້າວ່າຜູ້ໃດມີລູກຊາຍນະ ກໍຖືວ່າໂຊກດີໄປອີກ ເພາະວ່າລູກຊາຍຫັ້ນຈະເອົາໃພ້ມາຢູ່ເຮືອນ ມາຢູ່ເຮືອນແລ້ວກະຈະມາ ພໍໄດ້ວ່າໜຶ້ງເຂົ້າຕັກນ້ຳ ແລ້ວກະເຮັດກິນເຮັດຢາກໃຫ້ແມ່ຍ່າກິນນະ. ຖືວ່າໃຜມີລູກຊາຍຖືວ່າມີບຸນແຫຼະ ເຂດນີ້ນະພີ່ນ້ອງ ເຂດຊົນເຜົ່ານີ້ ເພາະວ່າຄວາມເຊື່ອຖືຂອງເຂົາເຈົ້ານະ ຖ້າເປັນຜູ້ຍິງນະ ແຕ່ງງານມີຄອບຄົວ ເຂົາເຈົ້າກໍໃຫ້ອອກເຮືອນໂລດເດ້ ໃຫ້ໄປຢູ່ນຳຜົວໂລດ. ເຂົາເຈົ້າບໍ່ໃຫ້ຢູ່ເຮືອນຮ່ວມກັບພໍ່ກັບແມ່ເດັດຂາດນະພີ່ນ້ອງ. ເຖິງແມ່ນວ່າຈະມີລູກສາວຜູ້ດຽວກໍໄດ້ ເຂົາເຈົ້າບໍ່ໃຫ້ຢູ່ເດັດຂາດເລີຍ ອັນໃນບ້ານ ຫຼືວ່າລ້ຽງພໍ່ລ້ຽງແມ່ນີ້ນະ. ອັນນີ້ກໍເປັນຮີດຄອງທີ່ເຂົາເຈົ້າຍັງບໍ່ທັນປະເດ້ພີ່ນ້ອງເອີຍ ເຂົາເຈົ້າຖືມາແຕ່ດັ້ງເດີມພຸ້ນນະ ເປັນຮີດຄອງຂອງເຂົາເຈົ້າ. ຈັ່ງຊັ້ນແລ້ວເຮົາຈຶ່ງໄປເຂດຊົນນະບົດ ຈຶ່ງສັງເກດເຫັນວ່າຜູ້ເຖົ້າມັກອອກແຮງງານຫຼາຍ ກໍຍ້ອນຄືດັ່ງບ່າວສົມບູນເວົ້າລະພີ່ນ້ອງ. ຖ້າເຮືອນໃດມີລູກຊາຍ ຈັ່ງວ່າຜູ້ເຖົ້າບໍ່ຄ່ອຍໄດ້ອອກແຮງງານ. ຖ້າມີລູກຍິງຄືບ່າວສົມບູນເວົ້າລະພີ່ນ້ອງເອີຍ ໄປເຮືອນຜົວແຫຼະ ຖືວ່າເຮົາຈະໄດ້ອອກແຮງງານເອງບາດນີ້ນະ. ເອົາ ພີ່ນ້ອງ ສຳລັບຄລິບນີ້ກະເອົາສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່ານັບມື້ຄ່ຳກະນັບມື້ແຮ່ງໜາວ ກະຊິເດີນທາງກັບແຫຼະພີ່ນ້ອງເອີຍ. ຄລິບໜ້າແລ້ວຈະໄປເຈີກັນຢູ່ທີ່ໝູ່ບ້ານຊົນນະບົດອີກ ບ້ານຕ່າງອີກພີ່ນ້ອງເອີຍ. ຖືວ່າບ່າວສົມບູນຈະເລາະໝົດທຸກໆເຂດຊົນນະບົດ ຫຼືວ່າເຂດຊົນເຜົ່າ ຈະໄປໃຫ້ທົ່ວໃຫ້ເຖິງເລີຍ. ຈັ່ງຊັ້ນແຫຼະ ຢ່າລືມກົດໄລກົດແຊ ກົດຕິດຕາມເພື່ອໃຫ້ກຳລັງໃຈຕື່ມພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈ.